ບັດນີ້ເຮົາກໍໄດ້ເຂົ້າໃຈທຸກສິ່ງທຸກຢ່າງແລ້ວ ມີແຕ່ເຊຍອ້າຍລາວ ເປັນກຳລັງໃຈໃຫ້ອ້າຍລາວເນາະ ໃຫ້ລາວສູ້ຮອດຝັ່ງຮອດຝາ ບໍ່ໃຫ້ລາວທໍ້ ບໍ່ໃຫ້ລາວອັນນັ້ນ ພີ່ນ້ອງເອີຍເນາະ. ເອົາ ສູ້ຈົນສຸດຄວາມສາມາດ ຈົນເຖິງນາທີສຸດທ້າຍໄປເລີຍ ພີ່ນ້ອງເອີຍເນາະ ເຖິງລົມຫາຍໃຈສຸດທ້າຍໄປເລີຍ ເພາະລາວກໍວ່າເງິນຊາດນີ້ນະໃຊ້ບໍ່ເບິດຢູ່ແລ້ວ. ມີແຕ່ເຮົາເຂົ້າໃຈເພິ່ນແລ້ວ ກໍມີແຕ່ໃຫ້ອ້າຍເພິ່ນລຸຍ ເປັນກຳລັງໃຈໃຫ້ເນາະ. ຖືວ່າເປັນບຸນວາສະໜາຂອງອ້າຍເພິ່ນ ທຳມາແຕ່ຊາດປາງກ່ອນເນາະ ສະບາຍຕອນເຖົ້າ ສະບາຍຕອນບໍ່ມີແຮງ ພີ່ນ້ອງເອີຍເນາະ. ເອົາໃຫ້ນຸ່ມໆແໜ້ນໆ ແອວດີໆເນຍ ອິດສາກັນໄປເລີຍວ່າຊັ້ນ ພີ່ນ້ອງເອີຍເນາະ. ຫຼາຍຄົນກໍຊິເຂົ້າໃຈແລ້ວແຫຼະ ທີ່ມາເຫັນຄລິບນີ້ກໍບາດນີ້ ຕູ້ຄຳກໍເຂົ້າໃຈແລ້ວລະບາດນີ້ເນາະ. ມີແຕ່ໃຫ້ອ້າຍເພິ່ນໂຊກດີ ໃຫ້ເຈົ້າຮອດຝັ່ງຮອດຝາເນາະ ໃຫ້ເປັນເຮືອນເປັນຊານເດີ ພີ່ນ້ອງເອີຍເນາະ ທຸກຄົນເນາະ. ສ່ວນອະນາຄົດນ້ອງມິນຕານີ້ ຖ້າວ່າໄດ້ລາວແທ້ ເອົາຕາມຮີດຄອງປະເພນີຖືກຕ້ອງ ມີໃບທະບຽນສົມລົດ ພາລາວຂຶ້ນວຽງໄປສະຖານທູດອາເມລິກາ ເຮັດໃຫ້ມັນຖືກຕ້ອງ ຮັບຮອງວ່າອະນາຄົດນ້ອງມິນຕາດີແນ່ນອນ ພີ່ນ້ອງ. ກ່າວທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ທັກທາຍສະບາຍດີຄືເກົ່າເນາະ ໃນຍາມບ່າຍໆ ພີ່ນ້ອງເອີຍ ເຈີກັນຄືເກົ່າເນາະ. ເປັນຈັ່ງໃດ ພີ່ນ້ອງເອີຍເນາະ ເລື່ອງລາວທີ່ກຳລັງເປັນກະແສ ຫຼື ກຳລັງທີ່ໜ້າຈັບຕາມອງ ຫຼືວ່າກຳລັງເປັນໄວຣັລຢູ່ເນາະ ໃນຕອນນີ້ ບໍ່ວ່າເພຈ ຫຼືວ່າຊ່ອງໃດກໍໄດ້ເຫັນເນາະ ບໍ່ວ່າເລື່ອນໄປທາງໃດກໍເຫັນ ພີ່ນ້ອງເອີຍ. ໃນອັນເຟສບຸກເນຍ ຫຼືວ່າທາງຕິກຕັອກເນຍ ເລື່ອນໄປໃສກໍເຫັນເນາະ ທາງອ້າຍເພິ່ນນີ້ຄືຊິດັງແຮງແລ້ວ ພີ່ນ້ອງເອີຍ. ແຕ່ວ່າຕູ້ຄຳໄດ້ໄປເຫັນຢູ່ຄລິບໜຶ່ງ ຫຼືວ່າເພຈໜຶ່ງ ພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນເປັນອັນ ເພິ່ນເປັນຜູ້ຍິງຫຼືຜູ້ຊາຍ ຕູ້ຄຳກໍບໍ່ຮູ້ເນາະ ອັນນີ້ເຮົາກະບໍ່ວ່າກັນຊິເປັນຫຍັງ ແຕ່ວ່າຕູ້ຄຳໄດ້ຟັງເພິ່ນເວົ້າແລ້ວ ຄືເພິ່ນກໍດ່າອ້າຍນີ້ແຫຼະເນາະ ດ່າອ້າຍ ຫຼືວ່າວ່າທີ່ສາມີນ້ອງມິນຕານີ້ ເພິ່ນກໍໄດ້ດ່າວ່າຈັ່ງຊັ້ນຈັ່ງຊີ້ຫັ້ນແຫຼະເນາະ ພີ່ນ້ອງເນາະ. ດຽວຕູ້ຄຳຈະພາໄປເບິ່ງຄລິບລາວ ພີ່ນ້ອງເອີຍເນາະ ຈັກ 2 ນາທີ 1 ນາທີນີ້ແຫຼະ ປະມານນີ້ແຫຼະ ພີ່ນ້ອງເອີຍເນາະ ວ່າສິ່ງທີ່ເພິ່ນຜູ້ນີ້ເວົ້ານີ້ ຜິດຫຼືຖືກ ພີ່ນ້ອງເອີຍເນາະ. ເພິ່ນວ່າ ເຖົ້າຫົວງູ ຄືບໍ່ໃຫ້ເດັກນ້ອຍມີອະນາຄົດແດ່ ເພິ່ນວ່າເນາະ. ຄິດເຖິງອະນາຄົດຂອງເດັກນ້ອຍແດ່ ເພິ່ນວ່າຫັ້ນນະ ພີ່ນ້ອງເອີຍເນາະ. ເພິ່ນເວົ້າຈັ່ງຊີ້ໃດ໋. ໃຜຢາກເວົ້າຂ້ອຍ ຢາກດ່າຂ້ອຍຄືນ ກະດ່າໂລດ ລາວວ່າ. ໃຜບໍ່ຢາກເບິ່ງນະ ກະເລື່ອນຜ່ານ ລາວວ່າ. ຂ້ອຍມັນຊ່ອງເສືອກຢູ່ແລ້ວ ລາວວ່າເນາະ. ຄັກລາວເວົ້າ ພີ່ນ້ອງເອີຍເນາະ. ຕູ້ຄຳກະໄດ້ຍິນວ່າ ເອົ້າ ຕູ້ຄຳກໍເສືອກຄືກັນອີກບັດນີ້ເນາະ ພີ່ນ້ອງເນາະ. ກໍບໍ່ວ່າເສືອກດອກ ຕູ້ຄຳກໍໄດ້ຄວາມຮູ້ຈາກເອື້ອຍເນາະ ຕູ້ຄຳກໍນຳມາເລົ່າສູ່ກັນຟັງອີກຫັ້ນນະ ພີ່ນ້ອງເອີຍເນາະ. ຄືທີ່ລາວເວົ້າວ່າ ປ່ອຍໃຫ້ເດັກນ້ອຍມີອະນາຄົດແດ່ ເຈົ້າເຖົ້າຊິຕາຍແລ້ວ ບໍ່ມີແຮງຊິເດົ້າແລ້ວ ແຕ່ນັ່ງລົດກໍຊິລົ້ມແລ້ວ ອະນາຄົດເດັກນ້ອຍຊິເປັນຈັ່ງໃດເນາະ. ຕູ້ຄຳກໍຝາກຄລິບນີ້ເນາະ ໄປເຖິງເພິ່ນແດ່ເດີເນາະ. ຢ່າຄິດວ່ານ້ອງມິນຕາຊິບໍ່ມີອະນາຄົດ. ຖ້າວ່າລາວເອົາປຸບ ແຕ່ງງານຈົບເຈືອເນາະ ຈົດທະບຽນສົມລົດ ແລະ ລາວກະພາໄປວຽງເນາະ ໄປຫາສະຖານທູດອາເມລິກາ ຈົດບັນທຶກກັນຮຽບຮ້ອຍວ່ານີ້ຄືເມຍຂ້ອຍ ຫຼື ພັນລະຍາຂ້ອຍ ແລະ ອະນາຄົດຂອງນ້ອງມິນຕາເນຍ ຊິເປັນຈັ່ງໃດພີ່ນ້ອງ? ດີເນາະ ຖ້າວ່າເປັນຮັກຈິງແທ້ດີ ແລະ ໂຊກດີແຮງນ້ອງມິນຕານີ້ ຖ້າເຮັດຕາມທີ່ຖືກຕ້ອງໄດ໋ ເພາະວ່າທາງອາເມລິກາເນຍ ເພິ່ນດູແລເບິດເນາະ. ແມ້ກະທັ່ງວ່າເມຍອ້າຍເພິ່ນນີ້ ຄືນ້ອງມິນຕານີ້ເປັນເມຍນີ້ເນາະ ຈາກທີ່ອ້າຍເພິ່ນໄດ້ເດືອນລະ 2000 ນີ້ ເງິນນີ້ຈົນຕະຫຼອດເລີຍ ຈົນຕາຍ 2000 ນ້ອງມິນຕານີ້ກໍໄດ້ແລ້ວ 1000 ເນາະ ສ່ວນແບ່ງອັນໃດ ຖ້າວ່າເປັນສາມີພັນລະຍາກັນອັນໃດ ພີ່ນ້ອງເອີຍເນາະ. ແມ້ກະທັ່ງອ້າຍເພິ່ນເສຍຊີວິດເນາະ ຂໍອະນຸຍາດນຳ ອ້າຍເພິ່ນມີລູກກັບນ້ອງມິນຕາແລ້ວ ເສຍຊີວິດໄປແລ້ວ ທາງອາເມລິກາເພິ່ນກໍຍັງສົ່ງໄດ໋ ຍັງເບິ່ງລູກລາວ ເບິ່ງນ້ອງມິນຕາ ອະນາຄົດພາຍຂ້າງໜ້າມັນຊິເປັນໄປປະມານນີ້ເນາະ. ແຕ່ຖ້າວ່າອະນາຄົດບໍ່ແນ່ ນ້ອງມິນຕາອາດຊິໄດ້ໄປພຸ້ນ ໄປທ່ຽວໄປຫຍັງກໍໄດ້ ໄປໃນນາມເມຍລາວນີ້ ພັນລະຍາລາວນີ້ອາດຊິໄປໄດ້ເນາະ ເພາະວ່າເປັນເມຍລາວເດ້ພີ່ນ້ອງ. ນີ້ແຫຼະ ອະນາຄົດນີ້ມັນຊິເປັນໄປແບບນີ້ ພີ່ນ້ອງເອີຍເນາະ. ເພາະວ່າອ້າຍເພິ່ນນີ້ກະກະສຽນແລ້ວເນາະ ເຖົ້າແລ້ວ ມີເງິນເດືອນແລ້ວ 2000 ນີ້ກະໂຢເນາະ ພີ່ນ້ອງ 30-40 ລ້ານ 10 ລ້ານນີ້ກະໃຫ້ລູກໃຫ້ເມຍກິນນີ້ກະກຸ້ມແລ້ວນະ ພີ່ນ້ອງເອີຍເນາະ. ຊັ້ນລາວຊິກ້າເວົ້າບໍ່ວ່າ ຂ້ອຍຊິລ້ຽງເອງ ລາວວ່າຂ້ອຍຊິລ້ຽງເອງ ບໍ່ຕ້ອງຫ່ວງ ຄືອ້າຍລາວເວົ້າ ແມ່ນແທ້ ພີ່ນ້ອງເອີຍເນາະ. ແລະ ຖ້າຢູ່ກັບລາວໝັ້ນແກ່ນ ມີລູກມີຫຼານນຳກັນແລ້ວ ອະນາຄົດນະ ບໍ່ຕ້ອງຫ່ວງດອກ ດີແນ່ນອນເນາະ ໂຊກດີແນ່ນອນ ຖ້າວ່າເຮັດໃຫ້ມັນຖືກຕາມລະບຽບກົດໝາຍຢ່າງຖືກຕ້ອງ ຜົວເມຍພັນລະຍາກັນນະ ໄດ້ ພີ່ນ້ອງເອີຍເນາະ ອະນາຄົດນີ້ດີແນ່ນອນເນາະ. ເອົາ ຖ້າວ່າຕຸຄຳເວົ້າຜິດ ຫຼືວ່າເວົ້າບໍ່ຖືກ ກະກາບຂໍໂທດຂໍອະໄພນຳຫຼາຍໆເນາະ ພີ່ນ້ອງເນາະ. ເພາະວ່າຕຸຄຳອາດຊິຮູ້ເທົ່າບໍ່ເຖິງການ ກະຕັກເຕືອນກັນໄດ້ ຕຸຄຳກໍພ້ອມຮັບຟັງ ແລະ ປ່ຽນໃໝ່ ພີ່ນ້ອງເອີຍເນາະ. ແຕ່ວ່າອາເມລິການີ້ ມັນຊິອອກມາສະໄຕນີ້ ພີ່ນ້ອງເອີຍເນາະ. ເພາະວ່າເອື້ອຍຂອງຕຸຄຳກໍຢູ່ພຸ້ນ ອ້າຍຮັກກໍຢູ່ພຸ້ນເນາະ ຢູ່ອາເມລິກາ ເພິ່ນກໍໄດ້ຮູ້ເລື່ອງລາວ ຊຶ່ງອາເມລິການະກໍດັງແຮງ ອ້າຍນີ້ລາວວ່າດັງ ຮູ້ກັນເບິດທົ່ວອາເມລິກາ ລາວວ່າ ຮູ້ເບິດ. ຖ້າວ່າລາວຍັງເຮັດແບບວ່າບໍ່ດີເນຍ ເຮັດໃຫ້ເສື່ອມເສຍເນຍ ອ້າຍເພິ່ນເນຍ ເຜີໆຊິເຂົ້າອາເມລິກາບໍ່ໄດ້ລາວວ່າເນາະ. ທາງນັ້ນເວົ້າຫັ້ນນະພີ່ນ້ອງ ຖ້າວ່າຍັງເຮັດແບບໄປເລື້ອຍໆຫັ້ນນະພີ່ນ້ອງເນາະ ບໍ່ຈິງຈັງຫັ້ນນະ. ເພາະວ່າບໍ່ຈິງຈັງແລ້ວເນາະພີ່ນ້ອງ ຮອບແລກຕັ້ງໃຈມາແຕ່ງງານກັບນ້ອງມິນຕາ ຈົນຊື້ລົດ ຄືວ່າວີໂກ້ບໍ່ພີ່ນ້ອງ ບໍ່ແມ່ນລີໂວ້ ວີໂກ້ແຊມ ຄືວ່າເນາະ ຊື້ລົດຊື້ຫຍັງ ຊື້ສິ່ງຂອງທີ່ມາປຸກສ້າງໃຫ້ທາງນ້ອງມິນຕາ ເພື່ອທີ່ມາແຕ່ງມາເອົາ ແຕ່ສຸດທ້າຍແລ້ວບໍ່ແມ່ນພີ່ນ້ອງເອີຍເນາະ ລາວກັບໄປເອົາກັບຄົນບ້ານຕູ້ຄຳ ສຸດທ້າຍມາບັດຍັງມາເອົານ້ອງມິນຕາ ເຫັນບໍ່? ເປັນນ້ອງມິນຕາ ຫຼືເປັນຕູ້ຄຳເອງກະຮູ້ສຶກນ້ອຍໃຈແຫຼະເນາະພີ່ນ້ອງເນາະ. ແຕ່ວ່າຄລິບນີ້ບາດນີ້ ຄລິບນີ້ເພິ່ນອອກມາເວົ້ານີ້ໄປ ດຽວຕູ້ຄຳຈະພາໄປເບິ່ງໄປຊົມ. ເພິ່ນເວົ້າວ່າບັກຫ່າເຖົ້ານີ້ເນາະ ຂໍອະນຸຍາດນຳຕູ້ຄຳສອນເພິ່ນເວົ້ານະ ບັກຫ່າເຖົ້ານີ້ ບັກເຖົ້ານີ້ນະ ມັນເຂົ້າທາງຜູ້ໃຫຍ່ ມັນເຂົ້າທາງແມ່ນ້ອງມິນຕາ ເຂົ້າທາງພໍ່ນ້ອງມິນຕາ ເອົາເງິນໄປໃຫ້ທາງພໍ່ແມ່ກ່ອນແລ້ວ. ອັນນີ້ຄືເພຈຄົນໜຶ່ງເພິ່ນເວົ້າຫັ້ນນະ ແລະ ບາດນີ້ເດັກນ້ອຍຊົນນະບົດເນຍ ເຂົາກະກະຕັນຍູ ເຮັດເພື່ອພໍ່ເພື່ອແມ່ ກໍຕ້ອງເອົາວ່າຊັ້ນຫັ້ນນະ ພີ່ນ້ອງເອີຍ ລາວເວົ້າແນວນີ້ເນາະ. ເພາະວ່າບັກເຖົ້ານີ້ນະ ມັນເຂົ້າທາງພໍ່ແມ່ ເອົາເງິນໃຫ້ພໍ່ແມ່ແລ້ວ. ອີກຢ່າງທາງຊົນນະບົດບ້ານນອກເຮົາກະຄືວ່າແຫຼະ ລາວວ່າ ທຸກຍາກລຳບາກ ໂອກາດມາແບບນີ້ກະໃຜຊິບໍ່ຢາກໄດ້ຢາກມີ ລາວກໍວ່າແນວນີ້ນະ. ແຕ່ມຶງກະຢ່າໄປທຳລາຍອະນາຄົດເດັກນ້ອຍເຂົາ ລາວວ່າຈັ່ງຊີ້ນະ ພີ່ນ້ອງເອີຍເນາະ. ຖືກບໍ່ຖືກ ອະນາຄົດຖ້າວ່າເປັນໄປດ້ວຍດີເນຍ ຕູ້ຄຳວ່າດີ ນ້ອງມິນຕານີ້ມີອະນາຄົດແນ່ນອນ ລູກເຕົ້າລາວກໍມີເງິນເດືອນກິນແນ່ນອນ ທາງອາເມລິກາບໍ່ຖິ້ມແນ່ນອນເນາະ ພີ່ນ້ອງເນາະ ຖ້າວ່າເຮັດໃຫ້ຖືກຕ້ອງຕາມກົດໝາຍ ໃນມຸມຂອງຕູ້ຄຳໄດ໋. ເອົ້າ ຈິງບໍ່ຈິງ ດຽວຕູ້ຄຳຈະພາໄປເບິ່ງໄປຊົມນຳກັນ ພີ່ນ້ອງເອີຍເນາະ. ສຳລັບຄົນຜູ້ນີ້ເວົ້ານີ້ເນາະ ພີ່ນ້ອງ ລາວກະເບິ່ງກ່ອນນະ ໃຜຢາກດ່າກໍດ່າແຫຼະ ລາວວ່າເບິ່ງເຊືອກມາເບິ່ງກ່ອນ ລາວວ່າ. ເອົາ ກ່ອນໄປກໍຂໍຂອບບຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມເນາະ ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ຕູ້ຄຳ. ທີ່ສຳຄັນ ພີ່ນ້ອງເອີຍເນາະ ບໍ່ກົດຂ້າມໂຄສະນາໃຫ້ຕູ້ຄຳ ແຮງຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ໄປ ຖ້າພ້ອມແລ້ວກໍໄປເບິ່ງກັນເລີຍ ພີ່ນ້ອງ ເພິ່ນມາເຊືອກແບບໃດເນາະ. Let's go ລຸຍ. ຂ້ອຍ ອັນພໍ່ແມ່ນະເອົາເງິນໄປກ່ອນແລ້ວ ເອົານຳບັກເຖົ້ານີ້ ບັກເຖົ້ານີ້ເຂົ້າທາງພໍ່ແມ່ເດີພວກເຈົ້າເດີ ບັກຫ່າເຖົ້ານີ້ນະ ບັກໜ້າປວກນີ້ນະ. ເດັກນ້ອຍນະ ມັນກໍຕາມໃຈພໍ່ແມ່ ບຸນຄຸນພໍ່ແມ່ ພໍ່ແມ່ກ່ອມໃຫ້ເອົາ. ມັນນະເຖົ້າກວ່າພໍ່ແມ່ມັນອີກ. ແມ່ເຖົ້າພໍ່ເຖົ້າຍັງໜຸ່ມກວ່າພໍ່ເຖົ້າແມ່ທຸ ເຖົ້າຍັງບໍ່ຮອດ 50 ຊ້ຳ. ແລ້ວບັກເຖົ້ານີ້ໄປເອົາເງິນໄປທຸ່ມພໍ່ແມ່ເຂົາ ແລ້ວພໍ່ແມ່ເຂົາກໍຍາກຈົນ ບ້ານນອກບ້ານນາເຮົາເນາະ ເຂົາກໍຈຳເປັນ. ໃຜກໍເຮັດໄດ້ນະ ພວກເຈົ້າເຮັດຈັ່ງຊີ້ ໃຜເຮັດໄດ້. ແຕ່ບໍ່ສົງສານອະນາຄົດເຂົາແດ່ບໍ່ ບັກເຖົ້າເອີຍ. ເຂົາຍັງເປັນໄວລຸ້ນ ໄວລຸ້ນນະ ຍັງບໍ່ໄດ້ຫຼິ້ນ ບໍ່ໄດ້ຫຍັງຊ້ຳ. ແລ້ວມຶງຫັ້ນນະ ຂຶ້ນລົດຊົ່ວໂມງສອງຊົ່ວໂມງ ມຶງຊິຕາຍ ເຫົ່າເສົາເຫງົາແງບໆໆໆແລ້ວ. ແລ້ວຄໍມຶງຊິຂຶ້ນຢູ່ບໍ່? ງູມຶງຊິຂຶ້ນຢູ່ບໍ່? ມຶງລະບໍ່ຄິດອະນາຄົດເດັກເນາະ ມັນວ່າເພິ່ນຢາກສ້າງອະນາຄົດໃຫ້ເຂົາ ບັກຫ່າ. ຄຳສ້າງອະນາຄົດໃຫ້ເຂົາກໍສົ່ງເສີມເຂົາຄົນລະແບບ ເຈົ້າກໍສົງສານເຂົາ ຢາກນີ້ຢາກໄປນອນນຳເຂົາ ບັກເຖົ້າຫົວງູ. ນີ້ແຫຼະ ບໍ່ແມ່ນເລື່ອງຂອງກູ ກູກໍຊິດ່າ. ເກີດມາກູບໍ່ເຄີຍເຫັນ ກູເຫັນຢູ່ ອັນແຕ່ງງານອັນເມຍນ້ອຍ ບໍ່ໄດ້ນ້ອຍຂະໜາດນີ້. ມັນບໍ່ໄດ້ນ້ອຍຂະໜາດນີ້. ເທື່ອໜ້ານະ ຄືບໍ່ເອົາແຕ່ເກີດໃໝ່ໆນະ ອອກມາແລ້ວມາລ້ຽງເອົາ ແລ້ວໄປສີ່ເທື່ອໜ້ານະ ເຂົ້າໃຈບໍ່? ອັນນີ້ມັນຍັງແກ່ ເທື່ອໜ້າເອົາແຕ່ແບເບາະພຸ້ນ ແບເບາະພຸ້ນ ແລ້ວກໍອອກມາແລ້ວລ້ຽງ ແລ້ວເອົາມານອນນຳແຕ່ແບເບາະພຸ້ນ ບັກແກ່. ໂອ້ຍ ຂໍເຖີດ ຂໍເຖີດເບິ່ງ ຂໍ ກະແມ່ນຢູ່ເງິນຂອງເຈົ້າ ແຕ່ມັນເກີນໄປ. ບໍ່ອາຍຟ້າອາຍດິນ ບໍ່ອາຍຄົນອື່ນ ຢາກດັງຕິກະດັງຂ້າມຄືນລະເດ້. ອີກໜ້ອຍມັນກະບຸນຄຸນພໍ່ແມ່ພວກເຈົ້າ ເພິ່ນເອົາເງິນໄປທຸ່ມພໍ່ແມ່ເຂົາ ແລະບ້ານນອກບ້ານນາກະຟັງຄວາມພໍ່ແມ່ເນາະ. ສ່ວນຫຼາຍເດັກນ້ອຍບ້ານນອກນະ ເຂົາຈັ່ງຊັ້ນໃດ໋ ເດັກນ້ອຍໃນເມືອງເຂົາບໍ່ສົນໃຈຢູ່ແລ້ວ. ອັນເດັກນ້ອຍຄົນທຸກຄົນຍາກ ຂ້ອຍເຂົ້າໃຈຢູ່ ເຂົາເອົາຕົວລອດ ເອົາໂລດອີ່ຫຼ້າ ເອົາ ຟັງຄວາມພໍ່ແມ່ກະເອົາໂລດ. ເອົາແລ້ວ ເອົາຢາໃຫ້ມັນແດກແຕ່ລະມື້ ແຕ່ມັນຕາຍເລັວໆ ບັກເຖົ້າ ເອົາຢາໂພລີດອນໃຫ້ມັນກິນແຕ່ລະມື້ ແຕ່ລະມື້ ໃຫ້ມັນຕາຍເລັວໆ. ແລະກ່ອນຊິຕາຍນະ ປຸກເຮືອນໃຫ້ເຂົາກ່ອນເດີເຖົ້າເດີ. ເງິນເດືອນລະ 2000 ຂອງເຈົ້ານະ ປຸກເຮືອນໃຫ້ເຂົາກ່ອນ. ແລະເງິນມູນສົມບັດທີ່ຂາຍເຮືອນຂາຍຊານມາຈາກອາເມລິການະ ກະຂາຍມາເບິດແລ້ວ. ຢາກມາໃຊ້ຊີວິດກັບເດັກນ້ອຍ. ເອົາ ສາທຸ ສົມຄວາມປາດຖະໜາເດີເຖົ້າເດີ ເດີບັກເຖົ້າຫົວງູ. ນີ້ ບໍ່ໄດ້ແມ່ນຢ່າເຊື່ອກູດອກ ກູແຕ່ລຳຄານຕາຄັນຕາ. ຜູ້ໃດມາຄອມເມັນລົບໆ ມາ ຂ້ອຍດ່າກັບເດີ ບໍ່ຕ້ອງສົນໃຈ. ເຈົ້າບໍ່ມັກກະເລື່ອນຜ່ານເດີ. ອັນນີ້ເປັນງານຂອງຂ້ອຍ ງານຂ້ອຍເສືອກ ເຫັນບໍ່? ຊ່ອງຂອງຂ້ອຍເສືອກເລື່ອງຊາວບ້ານ ກະຍັງເວົ້າຢູ່. ຂ່າວຂອງຂ້ອຍເສືອກເລື່ອງນັ້ນເລື່ອງນີ້ ເສືອກເບິດທຸກເລື່ອງ. ອີນ້ອຍນີ້ກະສົງສານພໍ່ແມ່ວ່າຊັ້ນ ພໍ່ແມ່ຈົນ ກະເລີຍເອົາບຸນຄຸນ. ບັກເຖົ້ານີ້ກະເຂົ້າທັງພໍ່ແມ່ ເຊື່ອຫຍັງຫຼາຍ. ໂອ້ຍ ມາຂໍວອນ ຮັກນ້ອງສົມຫວັງບໍ? ສົມຫວັງເລີກໄປແລ້ວເນາະ. ມິນຕາ ຮັກນ້ອງມິນຕາ. ໂອ້ຍ ບັກປຶກ ມັນບໍ່ໄດ້ເປັນຄວາມຮັກດອກ ຄວາມຕັນຫາມຶງນັ້ນແຫຼ້ວເດີ. ໄປກິນຢາຊະ ຢາປະສາດຂອງມຶງນະ ບໍ່ຂອດ. ເຂົາວ່າກະ ບັດເຂົາຖິ້ມໄປແລ້ວຊິກັບມາອາເມລິກາເດືອນລະ 2000 ໄປຢູ່ເນີດຊິງໂຮມມຶງຫັ້ນນະ ໄປໃຫ້ເຂົາເທກແຄມຶງນະ ບັກປຶກເອີຍ. ໜ້າຊິຢູ່ນຳລູກນຳຫຼານເນາະສູ. ກູລະງົງບັກເຖົ້ານີ້ ເກີດມາບໍ່ເຄີຍເຫັນ. ກະແມ່ນພວກເຈົ້າ ຄັນພວກເຈົ້າໄດ້ເງິນຢູ່ໃສກະເອົາໄດ້ເບິດ ຢູ່ບ້ານນອກແຮງເອົາຄັກ. ເທື່ອໜ້ານະ ລ້ຽງເອົາລ້ຽງ. ເອົາ ພີ່ນ້ອງ ຕັດພາບມາຢູ່ກັບຕູ້ຄຳຄືເກົ່າເນາະ ພີ່ນ້ອງເນາະ. ທຸກຄົນຄິດເຫັນຈັ່ງໃດເນາະ ຄິດເຫັນຈັ່ງໃດ? ຕູ້ຄຳເນາະ ຝາກຖາມ ຫຼືວ່າຝາກເຖິງຜູ້ທີ່ຢູ່ອາເມລິກາ ສິ່ງທີ່ເພິ່ນຜູ້ນີ້ເວົ້າເນຍ ອະນາຄົດເນຍ ຖ້າສົມມຸດວ່າອ້າຍເພິ່ນເອົາແລ້ວເປັນທີ່ຮັກປັກສ້າງສາປັກຫຼັກນຳກັນຈົນຮອດແກ່ເຖົ້າມີລູກມີຫຼານ ອະນາຄົດຂອງນ້ອງມິນຕາຊິດີຫຼືບໍ່ດີ ບອກຕູ້ຄຳແດ່ເນາະ ພີ່ນ້ອງເນາະ. ແຕ່ເອື້ອຍຂອງຕູ້ຄຳ ຫຼືວ່າຜູ້ໃຫຍ່ທີ່ຢູ່ອາເມລິກາ ເພິ່ນວ່າດີ ອະນາຄົດດີແນ່ນອນ ເພິ່ນວ່າເນາະ. ຖ້າວ່າເຮັດໃຫ້ມັນຖືກຕ້ອງ ພີ່ນ້ອງເອີຍ. ທຸກຄົນຄິດເຫັນຈັ່ງໃດເນາະ ດີຫຼືບໍ່ດີ? ຄິດວ່າເລື່ອງລັກຕ່າງໄວເນຍ ມັນເສຍຫາຍແບບໃດ? ມັນບໍ່ຖືກບໍ່ຕ້ອງ ມັນບໍ່ເໝາະສົມແບບໃດເນາະ? ແຕ່ສຳລັບຕູ້ຄຳເນຍ ມອງເບິ່ງແລ້ວເນາະ ຖ້າໃນອີກມຸມຕາມທີ່ວ່າເພິ່ນເວົ້າໄດ້ຍິນມາເນຍ ຖ້າວ່າເປັນໄປຕາມທີ່ເວົ້າເນຍ ກໍໂຊກດີ ນ້ອງມິນຕາໂຊກດີ ແລະກໍເປັນຄົນດີເນາະ. ເປັນຄົນດີຄົນໜຶ່ງທີ່ອ້າຍເພິ່ນເລືອກມາໃຊ້ຊີວິດຄູ່ນຳ ພ້ອມຊິລ້ຽງດູໃຫ້ເປັນຝັ່ງເປັນຝາເນາະ ພີ່ນ້ອງເອີຍ. ກໍຖືວ່າໜ້າຈະເປັນຝັ່ງເປັນຝາຢູ່ດອກ ຄືວ່າຕຽມງານແຕ່ງແລ້ວເນາະ ພີ່ນ້ອງ ຄືວ່າຕຽມຈັດງານແລ້ວເດ້. ຕຽມຈັດງານຮຽບຮ້ອຍແລ້ວເດ້ ພີ່ນ້ອງເອີຍ. ພ້ອມທີ່ຈະ ຈັດງານແຕ່ງຂຶ້ນວ່າຊັ້ນ. ແຕ່ວ່າຈັດຄັ້ງນີ້ອາດຊິບໍ່ເຮັດຍິ່ງໃຫຍ່ກວ່າທຳອິດ ເພາະວ່າທຳອິດນະມັນເກີນໜ້າເກີນຕາ ແລະ ຖືກປັບໃໝວ່າຊັ້ນ. ຕູ້ຄຳກໍຫາກໍໄດ້ຍິນນີ້ແຫຼ້ວພີ່ນ້ອງເອີຍເນາະ. ຕູ້ຄຳກໍຢູ່ລາວມານີ້ກໍຫາກໍໄດ້ຍິນລາວເວົ້າວ່າ ຈັດງານຍິ່ງໃຫຍ່ເນີ້ຍ ຈັດງານແຕ່ງຍິ່ງໃຫຍ່ເນີ້ຍ ຖືກປັບໃໝ. ມັນແມ່ນແທ້ບໍ່ພີ່ນ້ອງ ກົດໝາຍບ້ານເຮົາ ຫຼືວ່າລາວເວົ້າອ້າງ ຂໍ້ອ້າງຊື່ໆບໍ່ ຫຼືວ່າຈັ່ງໃດເນາະ? ໃນມຸມຂອງຕູ້ຄຳເນີ້ຍ ເລື່ອງແບບນີ້ນີ້ ມັນ ມັນຂຶ້ນຢູ່ໃນບຸກຄົນໃດພີ່ນ້ອງ. ຄືຢ່າງຕູ້ຄຳນີ້ເນາະ ຫຼືວ່າກັບຕູ້ສິດນີ້ ໝູ່ຕູ້ຄຳນີ້ ຍົກຕົວຢ່າງຕູ້ສິດກັບຕູ້ຄຳນີ້ ເອົາ ຕູ້ສິດນີ້ມີເງິນເນາະ ລວຍ ລາວຢາກມີໜ້າມີຕາເນາະ ຢາກມີໜ້າມີຕາສຽງ ຍາດຕິພີ່ນ້ອງລາວກໍມີແຕ່ຄົນລວຍເນີ້ຍ ລາວຊິເຮັດງານບຸນຂຶ້ນເຮືອນ ລາວຊິຈັດງານຫຍັງກໍແລ້ວແຕ່ເນີ້ຍ ລາວຈັດ 20 ລ້ານ 10 ລ້ານບາດ ມັນກໍເປັນສິດຂອງລາວ ເພາະວ່າລາວມີເງິນ ລາວລວຍເນາະພີ່ນ້ອງ. ອັນນີ້ໃດ ຕູ້ຄຳຄິດແນວນີ້ໃດ ມາເຮັດຫຼາຍລາວກໍເປືອງສິ້ນເປືອງລາວ ກໍແລ້ວແຕ່ລາວ. ສ່ວນຕູ້ຄຳນີ້ບໍ່ມີເນາະ ຕູ້ຄຳເຮັດນ້ອຍຕາມພາສາຕູ້ຄຳເອງເນີ້ຍ ແຕ່ວ່າຕູ້ສິດນີ້ຜິດວ່າຊັ້ນ ຈັດງານໃຫຍ່ຜິດ ປັບໃໝຕູ້ສິດ ອ້າຍລາວເວົ້ານະພີ່ນ້ອງ. ເອົ້າ ກະຜູ້ໃດທີ່ຮູ້ດ້ານນີ້ກະຄອມເມັນ ແລ້ວກໍບອກກັນເດີພີ່ນ້ອງເດີ ວ່າມັນຈິງບໍ່ເນາະ? ຕູ້ຄຳກໍບໍ່ຮູ້ຄືກັນ ເພາະວ່າໃນກໍໄດ້ຍິນແຕ່ອ້າຍເພິ່ນເວົ້ານີ້ເນາະ ວ່າຈັດງານຍິ່ງໃຫຍ່ນີ້ຖືກປັບໃໝລາວວ່າ. ແຕ່ວ່າຄັ້ງນີ້ນ້ອງມິນຕານີ້ຊິເຮັດພໍດີພໍງາມ ເພາະວ່າສົມບັດຕ່າງໆ ຫຼືຫຍັງຂ້ອຍຊື້ໃຫ້ແລ້ວ ມີແຕ່ຄ່າສິນສອດ ແລ້ວກໍທອງສວມ ຜູກຄໍຕໍ່ແຂນ ງົວສອງໂຕ ລາວວ່າ ກໍຖືວ່າໂອເຄແລ້ວ ໃນບ້ານນອກຄອກນາ ບ້ານຊົນນະບົດເຮົາເນາະ ສອງໂຕນີ້ກໍ ໂອ້ຍ ພີ່ນ້ອງເອີຍ ມ່ວນຊື່ນນັ້ນແຫຼະ. ແຕ່ກໍໃຫ້ມັນສົມກຽດສົມສັກສີ ຕາມທີ່ເວົ້າອອກໃນຊ່ອງແດ່ວ່າ ໂອ້ຍ ຮັກຫຼາຍ ປານຖືກສະເໜ່ລາວຫຼາຍເນີ້ຍ ກໍຂໍໃຫ້ອ້າຍເພິ່ນຢູ່ນຳກັນເນາະ ຕະຫຼອດຈົນເຖົ້າຈົນແກ່ເນາະ ມີລູກມີຫຼານຫັ້ນແຫຼະ. ຕູ້ຄຳກະດີໃຈນຳເນາະ ອ້າຍເພິ່ນກະຢາກຫາຮັກແທ້ ຖືວ່າເປັນບຸນວາສະໜາລາວ ລາວເຮັດບຸນມາຫຼາຍເນາະພີ່ນ້ອງ. ກະດີໃຈ ແລ້ວກະມີແຕ່ອວຍພອນໃຫ້ອ້າຍເພິ່ນເນາະ ປະສົບຄວາມສຳເລັດ ຕູ້ຄຳກໍໄດ້ພີ່ນ້ອງເອີຍ ບໍ່ມີຫຍັງຫຼາຍເນາະ ສຳລັບໃນມຸມຂອງຕູ້ຄຳພີ່ນ້ອງເອີຍ. ແລະບັດນີ້ມັນມີອີກມຸມໜຶ່ງໃດ໋ພີ່ນ້ອງເອີຍ ບາດນີ້ມັນມີອີກມຸມໜຶ່ງ ຜູ້ຊາຍຄົນນີ້ລາວກໍວ່າເປັນອ້າຍ ບໍ່ແມ່ນ ເປັນນ້ອງຂອງອ້າຍເພິ່ນນີ້ ອ້າຍຂ້ອຍຄີງໆເລີຍລາວວ່າພີ່ນ້ອງ. ຊິຈິງຫຼືບໍ່ຈິງ ດຽວຕູ້ຄຳຈະພາໄປຊົມ. ຄືລາວອອກມາຕອບໂຕ້ແທນລາວວ່າ ເພາະວ່າເຫັນຫຼາຍໆຄລິບອອກມາດຣາມາດ່າລາວ ເວົ້າລາວຈັ່ງຊັ້ນຈັ່ງຊີ້ ຂ້ອຍເປັນນ້ອງລາວນີ້ກໍຂໍອອກມາຕອບແທນ ອອກມາເວົ້າແທນລາວຊະ ລາວວ່າເນາະ. ເພາະວ່າຂ້ອຍກະເປັນນ້ອງ ລາວກໍເປັນອ້າຍຂ້ອຍຄີງໆນີ້ແຫຼະ ແຕ່ຂ້ອຍກໍບໍ່ໄດ້ສຸງສິງກັບເພິ່ນດອກ ຢ້ານເພິ່ນວ່າເຮົານີ້ໄປຂໍເງິນຂໍຄຳນຳເພິ່ນ ເຮົາກໍຢູ່ແຕ່ເພິ່ນ ເພາະວ່ານີ້ຄືອ້າຍເພິ່ນນີ້ເວົ້າເນາະ. ລາວເວົ້ານີ້ກໍຖືກຫຼືຜິດ ລາວກໍອອກມາປົກປ້ອງອ້າຍເພິ່ນນີ້ແຫຼະເນາະ ພີ່ນ້ອງ. ກໍເຮົາກໍໄປຟັງກັນວ່າລາວເວົ້າມານີ້ມັນຖືກບໍ່ ຫຼືວ່າຈັ່ງໃດເນາະ. ດຽວຕູ້ຄຳຈະພາໄປເບິ່ງໄປຊົມນຳກັນ ພີ່ນ້ອງເອີຍເນາະ. ເອົາ ກ່ອນໄປກໍຝາກ FC ທຸກຄົນເນາະ ກົດໄລກົດແຊ ກົດຕິດຕາມ ແລະ ກົດ Subscribe ແລະ ທີ່ສຳຄັນພີ່ນ້ອງເອີຍເນາະ ກົດເບິ່ງໂຄສະນາໃຫ້ຕູ້ຄຳແດ່ເນາະ ບໍ່ກົດຂ້າມພີ່ນ້ອງເອີຍ. ເພື່ອໃຫ້ຕູ້ຄຳມີລາຍໄດ້ເລັກໆນ້ອຍໆຈາກໂຄສະນາ ເພື່ອໄດ້ເງິນໄດ້ຄຳມາຈຸນເຈືອຄອບຄົວນີ້ແຫຼະພີ່ນ້ອງເອີຍເນາະ. ຫາເຊົ້າກິນຄ່ຳຕູ້ຄຳກໍໄດ້. ໄປ ເຮົາກໍຊິໄດ້ພາ FC ໄປເບິ່ງໄປຊົມນຳກັນ ອ້າຍເພິ່ນເວົ້ານີ້ເນາະ. ລຸຍພີ່ນ້ອງ let's go. ເອົາ ຕັດພາບອອກມາພີ່ນ້ອງເອີຍ ເປັນຈັ່ງໃດພີ່ນ້ອງ? ອັນນີ້ຄືນ້ອງຊາຍຂອງອ້າຍລາວເດ້ນີ້. ລາວຊິມີຄວາມສຸກ ລາວຊິເສຍເງິນເສຍຄຳ ມັນກໍເລື່ອງຂອງລາວ ມັນຄວາມສຸກຂອງລາວ ມັນບໍ່ໄດ້ໄປເດືອດຮ້ອນໃຜລາວວ່າ. ກໍແມ່ນຄວາມລາວເນາະ ມັນບໍ່ໄດ້ໄປເດືອດຮ້ອນໃຜ ແມ່ນຄວາມລາວ ແລະ ມັນກໍເປັນບຸນຂອງລາວອີກ ເປັນບຸນຂອງລາວເນາະ ທີ່ລາວເກີດມາສະບາຍຕອນເຖົ້າ ມີຄວາມສຸກຕອນເຖົ້າ ເພາະຕອນໜຸ່ມລາວອາດຊິໃຊ້ເຫື່ອໃຊ້ແຮງຫາເງິນຫາຄຳເກັບໄວ້ໃຊ້ຍາມເຖົ້າຍາມແກ່ແບບຊີ້ແຫຼະເນາະ. ເອົາໃຫ້ໜຸ່ມໆ ຜູ້ທີ່ມີໄຟແຮງແອວດີເນຍ ອິດສາໄປເລີຍ ລາວວ່າ ເນາະ ພີ່ນ້ອງເອີຍ. ເອົາ ອັນນີ້ເຮົາກະນຳມາຄຸຍ ມາແລກປ່ຽນຄວາມຄິດເຫັນກັນ ບໍ່ໄດ້ວ່າຫຍັງເນາະ. ຕ່າງຄົນກໍຕ່າງວິພາກວິຈານອອກໄປ ແຕ່ລະມຸມ ແຕ່ລະຄວາມຄິດຂອງຄົນເນາະ ວ່າຄົນໜຶ່ງໃນລ້ານ ໜຶ່ງໃນຮ້ອຍ ໃນທົ່ວໂລກເຮົານີ້ກະຄວາມຄິດບໍ່ຄືກັນຢູ່ແລ້ວເນາະ. ຕ່າງຄົນຕ່າງຄິດໄປຄົນລະແບບ ມັນກະຊິໃຫ້ຫ້າມຄວາມຄິດຄົນກໍບໍ່ໄດ້ເນາະ. ແລະນີ້ມັນກະເປັນ ຍຸກນີ້ກະເປັນຍຸກໂລກໂຊຊຽວ ແລະອ້າຍເພິ່ນກະມາຈາກຢູທູບເບີ ມາຈາກໂລກໂຊຊຽວ ມາຈາກເພຈ ກະທຳໃຫ້ຄົນຮູ້ຈັກໂດ່ງດັງເປັນທຳມະດາເນາະ. ຕອນແລກກະຄິດວ່າ ໂອ້ຍ ເຈົ້າຖືກຕົວະແລ້ວ ຖືກຕົວະຖືກຕົ້ມແລ້ວເນາະ. ຫຼາຍຄົນກະເວົ້າໃຫ້ຄົນບ້ານຕູ້ຄຳຫັ້ນແຫຼະ ພີ່ນ້ອງເອີຍເນາະ. ຫຼາຍຄົນກໍວ່າ ເຕືອນລາວແລ້ວ ລາວກໍບໍ່ຟັງ ວ່າຊັ້ນເນາະ. ເອົາແຫຼະພີ່ນ້ອງ ບັດນີ້ເຮົາກໍໄດ້ເຂົ້າໃຈທຸກສິ່ງທຸກຢ່າງແລ້ວ ມີແຕ່ເຊຍອ້າຍລາວ ເປັນກຳລັງໃຈໃຫ້ອ້າຍລາວເນາະ ໃຫ້ລາວສູ້ຮອດຝັ່ງຮອດຝາ ບໍ່ໃຫ້ລາວທໍ້ ບໍ່ໃຫ້ລາວອັນນັ້ນ ພີ່ນ້ອງເອີຍເນາະ. ເອົາ ສູ້ຈົນສຸດຄວາມສາມາດ ຈົນເຖິງນາທີສຸດທ້າຍໄປເລີຍ ພີ່ນ້ອງເອີຍເນາະ. ເຖິງລົມຫາຍໃຈສຸດທ້າຍໄປເລີຍ ເພາະລາວກໍວ່າເງິນຊາດນີ້ນະໃຊ້ບໍ່ເບິດຢູ່ແລ້ວ. ມີແຕ່ເຮົາເຂົ້າໃຈເພິ່ນແລ້ວ ກໍມີແຕ່ໃຫ້ອ້າຍເພິ່ນລຸຍ ເປັນກຳລັງໃຈໃຫ້ເນາະ. ຖືວ່າເປັນບຸນວາສະໜາຂອງອ້າຍເພິ່ນ ທຳມາແຕ່ຊາດປາງກ່ອນເນາະ ສະບາຍຕອນເຖົ້າ ສະບາຍຕອນບໍ່ມີແຮງ ພີ່ນ້ອງເອີຍເນາະ. ເອົາໃຫ້ໜຸ່ມໆ ແໜ້ນໆ ແອວດີໆ ເນຍ ອິດສາກັນໄປເລີຍວ່າຊັ້ນ ພີ່ນ້ອງເອີຍເນາະ. ຫຼາຍຄົນກໍຊິເຂົ້າໃຈແລ້ວແຫຼະ ມາເຫັນຄລິບນີ້ກໍບາດນີ້ ຕູ້ຄຳກໍເຂົ້າໃຈແລ້ວລະບາດນີ້ເນາະ. ມີແຕ່ໃຫ້ອ້າຍເພິ່ນໂຊກດີ ໃຫ້ເຈົ້າຮອດຝັ່ງຮອດຝາເນາະ ໃຫ້ເປັນເຮືອນເປັນຊານເດີ ພີ່ນ້ອງເອີຍເນາະ ທຸກຄົນເນາະ. ສ່ວນອະນາຄົດນ້ອງມິນຕານີ້ ຖ້າວ່າໄດ້ລາວແທ້ ເອົາຕາມຮີດຄອງປະເພນີຖືກຕ້ອງ ມີໃບທະບຽນສົມລົດ ພາລາວຂຶ້ນວຽງໄປສະຖານທູດອາເມລິກາ ເຮັດໃຫ້ມັນຖືກຕ້ອງ ຮັບຮອງວ່າອະນາຄົດນ້ອງມິນຕາດີແນ່ນອນ ພີ່ນ້ອງເອີຍເນາະ ບໍ່ເສຍຫາຍ ພີ່ນ້ອງ ຕູ້ຄຳຄິດວ່າເນາະ. ເອົາ ກະປະມານນີ້ພີ່ນ້ອງເອີຍ ຂໍຂອບບຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ຕູ້ຄຳ ຂອບບຸນຂອບຄຸນຫຼາຍໆເນາະ ແລະທີ່ສຳຄັນພີ່ນ້ອງເອີຍ ຢ່າກົດຂ້າມໂຄສະນາໃຫ້ຕູ້ຄຳເດີເນາະ ເບິ່ງໂຄສະນາໃຫ້ແດ່ພີ່ນ້ອງເອີຍ. ຕູ້ຄຳກໍເປັນຊ່ອງນ້ອຍໆເນາະ ທີ່ຢາກເຮັດພີ່ນ້ອງເອີຍເນາະ ທີ່ມັກໃນການໂລກໂຊຊຽວ ຫຼື ຊ່ອງຢູທູບນີ້ແຫຼະພີ່ນ້ອງເອີຍ. ຕູ້ຄຳເຮັດວຽກເຮັດງານໄປນຳແດ່ ເຮັດຊ່ອງໄປນຳແດ່ ກໍບໍ່ວ່າກັນເນາະພີ່ນ້ອງເນາະ. ເອົາ ກະປະມານນີ້ເດີພີ່ນ້ອງເນາະ FC ທຸກຄົນ ຕູ້ຄຳກໍຊິໄດ້ຂໍຕົວຈົບຄລິບເນາະ ອຳລາພາຈາກພໍ່ແມ່ພີ່ນ້ອງໄປກັບ FC ຫຼາຍໆເນາະ. ຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຄືຊິໄດ້ອຳລາ ກໍຄືຊິໄດ້ກ່າວຄຳວ່າ ສຳບາຍດີ ແລະ ສະຫວັດດີຄັບ.